ອີ່ພໍ່ກຳລັງລົງໄປ ພີ່ນ້ອງເອີຍເນາະ. ຫຼາຍເທື່ອມັນຖືກແຫກໍເບິດດອກເດ້ ເປັນແລ້ວ ເປັນແລ້ວ ກິນ ກຳລັງຊິປີ້ງປາ ປີ້ງປາ ຈ້າ. ໂອ້ ໄດ້ຫຼາຍເຕີບເນາະ. ອຸ້ຍ ຄົນເກັ່ງໄດ້ລົງ ປາໃຫຍ່ໆນະ ປາຫຍັງຫັ້ນນະ? ຮະ? ປາຫຍັງເກາະ? ປາປາກ ປາປາກເປັນບໍ່? ປາປາກເປັນ ປາກເປັນ ຄົນກັບຄົນຊື້ປາ ປາຄືກັນເນາະ. ສຸກ ຊິເຫຼືອຊິບໍ່ສຸກ ໄປຫາຟືນມາອີກລະ ຫາໄມ້ມາໃສ່ອີກເລີຍ ໄວໆ ແມ່. ບໍ່ໄດ້ພົ້ນໄດ້ເອີຍເລີຍນີ້. ເອີ ໂອເຄ ຢືນຂຶ້ນ. ໂອ້ຍ ຈັບ ຫາຍກ່ອນບໍ່? ບໍ່ຍອມເດີ. ຍອມບໍ່? ບໍ່ຍອມເດີ. ບໍ່ປ້ອນດອກ ໃຫຍ່ແລ້ວ. ຍັງນ້ອຍຄືເກົ່າ ຊິປ້ອນໃຫ້ຢູ່. ໃຫຍ່ແລ້ວ ນີ້ໃຫຍ່ແລ້ວ. ເພິ່ນກຳລັງລົງ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະມາເບິ່ງເຂົາເຈົ້າລົງກວນປາຢູ່ທີ່ໜອງບ້ານດົງເຫັນ ພີ່ນ້ອງເອີຍເນາະ. ຕອນນີ້ເພິ່ນລົງແລ້ວ ພີ່ນ້ອງເອີຍເນາະ. ໂອ້ ຮຶບແລ້ວ. ອໍ ປາເຕັມ ພີ່ນ້ອງເອີຍເນາະ. ຄົນລຸງ ໂອ້ ທາງນີ້ກໍເຕັມ ເດັກນ້ອຍ ເດັກນ້ອຍຜູ້ໃຫຍ່ ມາເບິດ ພີ່ນ້ອງເອີຍເນາະ. ໂອ້ ທາງເມືອງນັ້ນເມືອງພີ້ເຕັມ ພີ່ນ້ອງເອີຍເນາະ. ຄົນບໍ່ຫຼາຍປານໃດ ພີ່ນ້ອງເອີຍເນາະ ເພາະວ່າລົງໜອງ ບໍ່ຄືລົງເຊເນາະ. ຄັນລົງເຊນີ້ອາດຈະຫຼາຍ ນີ້ເພິ່ນລົງໜອງ ຄົນລົງບໍ່ຫຼາຍ ພີ່ນ້ອງເອີຍເນາະ. ອີ່ພໍ່ກຳລັງລົງໄປ ພີ່ນ້ອງເອີຍເນາະ. ຫຼາຍເທື່ອມັນຖືກແຫກໍເບິດດອກເດ້ ເປັນແລ້ວ ເປັນແລ້ວ. ບ່າວແກ້ວກໍຢາກລົງຢູ່ ພີ່ນ້ອງເນາະ ຢ້ານປີ້ງແດ່ ແລ້ວກໍເລີຍຊຶ້ງຢູ່. ຖ້າເບິ່ງເຂົາເຈົ້າລົງກ່ອນ ຄັນບໍ່ມີປີ້ງຈັບ ແລ້ວກໍຊິໄດ້ລົງ ພີ່ນ້ອງເນາະ. ເອົາກະຕຸກກັນແຫວະ. ເອົາໄວ້ ໄວ້ ໄວ້ ເອົາແມ່ຫຳ ພໍດີແລ້ວນີ້. ໂອ້ ຂະໜາດປາໃຫຍ່ຖືກສະດຸ້ງແລ້ວ ພີ່ນ້ອງເອີຍເນາະ. ໂອ້ ໂທ້ ປາໃຫຍ່ຖືກສະດຸ້ງແລ້ວ. ເອົາ ພີ່ນ້ອງເນາະ ພໍດີບ່າວແກ້ວໂຈະສ່ຳນີ້ກ່ອນເດີ ພີ່ນ້ອງເດີ. ບັດຕອນນີ້ເຂົາຂຶ້ນແລ້ວ ພີ່ນ້ອງເນາະ ຄົນກໍບໍ່ຫຼາຍແລ້ວ ເພາະວ່າເຂົາເຈົ້າເອົາແລ້ວແລ້ວ ຄົນເຕັມຢູ່. ເຮັດຫຍັງກິນ? ກຳລັງຊິປີ້ງປາ ປີ້ງປາ ຈ້າ. ໂອ້ ໄດ້ຫຼາຍເຕີບເນາະ. ອຸ້ຍ ຄົນເກັ່ງໄດ້ລົງ ປາໃຫຍ່ໆນະ ປາຫຍັງຫັ້ນນະ? ຮະ? ປາຫຍັງເກາະ? ປາປາກ ປາປາກເປັນບໍ່? ປາປາກເປັນ ປາກເປັນ ຄົນກັບຄົນຊື້ປາ ປາຄືກັນເນາະ. ຈ້າ. ພໍດີ ແມ່ນຫຍັງອັນນີ້ລະ? ອຸ້ຍ ນ້ຳຫາອັນຄວາມຮັກເດ້ນະ. ນ້ຳຄວາມຮັກ ຄວາມຮັກໄວ້ເດ້ອັນນີ້. ປີ້ງແຊບໆເດີ. ເຈົ້າ ເຈົ້າ. ເອົາເລີຍບາດນີ້. ປາໂທ້ ພີ່ນ້ອງເອີຍເນາະ. ສຸດຍອດ ສຸດຍອດ ໃຜລົງເຮັດໃຫ້ກິນ. ສຸດຍອດເນາະ. ໃຜລົງເອົາປານີ້ບໍ? ບ່າວແກ້ວຄົນຫຼໍ່ ບ່າວແກ້ວຄົນຫຼໍ່ ຄົນຫຼໍ່ເດ້ນ້ອງ. ມື້ອື່ນກໍຊິມາເອົາອີກເດີພີ່ນ້ອງເດີ. ນີ້ ປູປາຕະ ບັກຫຼາຍ ຍັງອີກນຳອີແມ່ອີກເດີພີ່ນ້ອງເອີຍ. ໂອ້ ສະບາຍດີເດີ. ປາບູ ປາພີ່ອ້າຍກໍມີເດີ. ນີ້ ປາພີ່ອ້າຍພີ່ນ້ອງເອີຍ. ໂຕນ້ອຍແທ້ປາພີ່ອ້າຍຫາ ເອົາໂຕໃຫຍ່ໆແມ່ສຸດໜ້ານະ. ເອົ້າ ຢາກໄດ້ໃຫຍ່ສ່ຳໃດລະ? ລຸກໄປແຊ່ນ້ຳເປັນຫຍັງໄປ? ແຊ່ນ້ຳ ແຊ່ນ້ຳ. ສາວເມຄົນງາມ. ເວີນນີ້ຮະ ຮະ ໃສໄຟນະ? ໄຟເຂົາເຈົ້າເບິດເລີຍ. ປາໂທ້ ໄປປີ້ງຢູ່ໃສບາດນີ້? ປີ້ງເທົ່ານີ້ໜຶ່ງບໍ່? ເອົາອີກກໍໄດ້. ນີ້ເດ້ ປີ້ງນີ້ກໍໄດ້ຢູ່. ເຮົາໄປຫາແນວຕັດມາທີ່ ໃສ່ເຂົາເຈົ້າບໍ່? ໄປຫາແນວມາໃສ່ ໄຂ່ແບບນີ້. ອ້າວ ເຮັດເດີບາດນີ້. ໄປເອົາອັນກົວ ຫາຕັດໄມ້ຄັບ. ເອົາ ເຫັນແລ້ວ ເຫັນແລ້ວ. ໄປລັກອັນນ່າ ລັກສະດຸ້ງເຂົ້າມາໂລດ. ມັນຊິສຸກຢູ່ບໍ່ລະ? ສຸກ ຊິໄປເຫຼືອ ຊິບໍ່ສຸກ. ໄປຫາຟືນມາອີກລະ ຫາໄມ້ມາໃສ່ອີກເລີຍ. ໄວໆ ແມ່. ອາດຊິເຮັດໃຫ້ກິນໄດ້ນີ້. ເອົາ ຊາວປາປີ້ງເອົາ ພໍຊິໄປເອົາອັນນັ້ນກ່ອນ. ຂາຕັດພີ່ນ້ອງເອີຍ. ໂທ້ ຂ້ອຍບໍ່ໄດ້ເກັບໄມ້ເນາະ. ມັນຊິຂາດຢູ່ບໍ່? ຂ້ອຍຄິດວ່າມັນເປັນໄມ້. ໂອ້ຍ ຢ່າຄ້າງໃສ່ລະ. ເອົາ ຈັບ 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 ຈັບໃຫ້ອ້າຍເບິ່ງດູ. ມາ ອ້າຍຊິເອົາເອງ. ໂອ້ຍເນາະ ເຮີ້ຍ ຍາກອີ່ຫຍັງນີ້? ຜ້ານີ້ກໍບໍ່ພັນຈັກດິເນາະ ບໍ່ໄດ້ພົ່ນໄດ້ເອີຍເລີຍນີ້. ເອີ ໂອເຄ. ເອົາ ເອົາ. ເອີ ມັນຫຼຸດໄປແລ້ວ ບາງຕັ້ງກໍໄດ້. ເຫັນບໍ່? ແບບນີ້ລະ. ບໍ່ເອົາໃສ່ນີ້ ບໍ່ຢ່າງນີ້. ຕັ້ງໃຜນີ້? ລົງມາ. ໂອເຄ. ຄົນຊິປີ້ງປາເດ້ນີ້ ສຸກຢູ່ຈ້າ. ສຸກ. ເອີ ປີ້ງອີກ ປີ້ງອີກ. ຍັງມີບໍ່ໄມ້ປີ້ງ? ໄປເອົາໄມ້. ພໍບໍ່ສ່ຳນີ້ນະ? ຍັງຊິປີ້ງອີກຈ້ະ. ແຕກບຶນໆໄປພຸ້ນອີກ ແລ່ນສາລະພັດເລີຍແມ່ຄ້າກະ. ເພື່ອນແມ່ແມ່ຄ້າເນາະ. ສະໄລເດີນະ ຖ່າຍປາຄໍໃຫຍ່ບໍ່ເດີ. ໄດ້ບໍ່ປາຄໍໃຫຍ່ອະ? ໃສ່ເລີຍ. ໂອ້ ເທ່ເວີຍ. ມາຕຶກປາດອງ. ໄດ້ຫຼາຍເຕີບເນາະພໍ່ເນາະ. ພໍໄດ້ກິນ ບ່າວແກ້ວກໍຈົນຕາແດງ ບໍ່ມີຟືນ. ພໍ່ຈະຢາກເຂົ້າແລ້ວບໍ່ພໍ່? ຍັງທັນໄດ້ຢາກເທົ່າໃດ. ໃສ? ເຮີ້ຍ ເອີ ໂອ້ ໃສ ເບິ່ງມາດູ. ນີ້ປາໂຕຂອງແທ້ ຂອງແທ້ນີ້. ເຈົ້າຄືໝານແທ້ ຂອງເຮົາ. ໃສປາຄໍໃຫຍ່? ເດ້ ນີ້ໃຫຍ່ແລ້ວນີ້ປາຄໍ. ໂອ້ ໃຜວ່າປາຄໍນ້ອຍ? ເອີ ມາ ມາ. ຕົ້ມສົ້ມເນາະ. ເອີ ໂຕ ເດ້ ເກັບເອົາລູກ. ເກັບ ເກັບ. ໃສ່ໆ ເລີຍ. ມາຂອງ ຂ້ອຍຊິເກັບເດີ ປາຄໍໂຕໃຫຍ່. ໃຜຊິເອົານີ້? ຂ້ອຍເດ້. ໂອ້ ເອົາເດ້ ຕົກເຈີເດ້ຫັ້ນນີ້. ອໍ ແນ່ຫຼາຍນີ້ ໄດ້ຄູ່ມັນເດ້ຊະ ໄປໄດ້ມາຄູ່ມັນນີ້. ເອີ ລາວມາດີໆ ພີ່ນ້ອງເອີຍເນາະ. ໂອ້ ຕົວໃຫຍ່ນີ້ ໂອ້ ເນຍມັນປັກ ຈັບມາດູປາ. ເອົາແມ່ກິນໄດ້ບໍ່? ຫິ້ວຂຶ້ນ. ໂອ້ ຖ້າຈັບນີ້ກະ ຢືນຂຶ້ນ. ໂຕໃຫຍ່ໆ ຈັບ. ເອີ ໂອ້ຍ ໄປຫຼິ້ນປາລາວແລ້ວ. ຈັບຂຶ້ນ. ໂຕບັກໃຫຍ່ນີ້. ໂອ້ ໂຕຂາດຄູ່ ຂາດຄູ່. ເອົາ ໄປໃສ່ຂອງຕົວນີ້ບໍ່? ເຂົ້າໃຫ້ເພິ່ນແດ່. ບຶບ ແມ່ນຫຍັງຫັ້ນນະແມ່ ໂຕຢູ່ລຸ່ມມາ ປາຫຍັງອະ? ເອີ ຫຼາຍໆເລີຍ. ຈະເອົາຖົງມາໃສ່ປະລະ? ໃຫຍ່ເດີປາ. ຫົວມັນໃຫຍ່ເນາະ ປານີ້ເນາະ. ອັນນີ້ເລີຍກວນໜອງກຸດແຂ. ອໍ ເປັນປາໃຫຍ່. ລະບາຍແນວໃດ? ລະບາຍບໍ່? ປາຢູ່ລະມັນເມືອກ ມັນເປື້ອນ ເປື້ອນ ເປື້ອນມືເຈົ້າເດ້ ປາຂາວ. ຕົກໄປໄດ້ກໍບໍ່ງ່າຍນະ. ເອົາໃໝ່. ເອົາໃໝ່ນະ. ຖ່າຍໃຫ້ລຸງລອຍເບິ່ງດູຫາ. ຖ່າຍໃຫ້ລຸງລອຍເບິ່ງດູ. ພໍລາວໄດ້ ເອີ ພໍໄດ້ປາຄໍໃຫຍ່. ພໍໄດ້ປາຄໍໃຫຍ່. ຖ່າຍໃຫ້ລຸງລອຍ. ພໍດີແລ້ວເພິ່ນຊິເຮເນາະ. ອັນນີ້ຈະໄດ້ລະ. ຖ່າຍໃຫ້ເດີ ນີ້ ນີ້ ຈິ້ມໂຕນີ້ເດີ ຖ່າຍໃຫ້ ມານີ້ ຂາຍບັດນີ້ ຮະ ຂາຍບໍ່ ຂາຍບໍ່ລູກ? ໄດ້ບໍ່ປາດຸກນະ? ອໍ ໄປ ພີ່ນ້ອງເອີຍເນາະ ພໍດີສືບຕໍ່ ປີ້ງປາ ຢາກເຂົ້າແລ້ວ ເວລາຊິສຸກແລ້ວບໍ່ພໍ່? ພໍ່ ເອີຍ ຄັກແລ້ວເດ້ ໃກ້ຊິສຸກແລ້ວ ເຄື່ອງເລີເນາະ ເອີ ຄັກແລ້ວບັດນີ້ ສຸກແລ້ວ ມີແຕ່ປີ້ງປາງາມໆ ບໍ່ໄດ້ແມ່ນທຳມະດາເດີ ປານີ້ເດີ ເຮົາກໍໄດ້ຢູ່ປາບູເນາະພໍ່ເນາະ ເອີ ປາບູໂຕບັກໃຫຍ່ໜຶ່ງ ປາບູໂຕບັກໃຫຍ່ເນາະ ປາໂຕ ກິນແບບທຳມະຊາດໄດ້ນີ້ໄດ໋ ທຳມະຊາດເນາະ ເອີ ຢູ່ແຄມໜອງ ພີ່ນ້ອງເອີຍເນາະ ພໍດີແຫຼະ ບັນຍາກາດບ້ານເຮົາແບບນີ້ແຫຼະ ກິນແບບປາທຳມະຊາດແຊບໆ ໂອ້ ເຂົາກໍຍັງຕຶກຢູ່ໃດ໋ ຍັງເນາະ ແຖວນັ້ນກໍຍັງ ເຂົາບໍ່ໄດ້ຂຶ້ນງ່າຍເດີແຖວນັ້ນ ເອົາເປັນງ່າຍຂຶ້ນແລ້ວເນາະ ເອີ ມັນຕາແດງແລ້ວ ມຸດຫຼາຍລະ ໂອ້ຍ ໄປທາງໜອງ ເຂົາຍັງຕຶກຢູ່ ດຽວນີ້ຈັກໂມງແລ້ວດຽວນີ້ ມັນບໍ່ໄວເດ້ພໍ່ ເພາະວ່າມັນມີແໜງຫຍັງ ມັນຫຼາແຄບໍ່ຢາກໄດ້ລະ ແໜງຫຼາຍ ແໜງຫຼາຍ ພໍດີຈັກໂມງແລ້ວນີ້ 12 ໂມງ ເອີ 19 ນາທີ ພໍດີແຫຼະ ພໍດີເນາະ ພໍດີສຸກແລ້ວກະເທມັນ ຂາຍຫຍັງແດ່? ຂາຍເຫຼົ້າ ບໍ່ເອົາເຫຼົ້ານະ ເຮົາບໍ່ກິນ ຄືຂາຍໝາກສາລີ ເຈົ້າຊື້ຊ່ອຍຂ້ອຍແດ່ ໝາກສາລີ 10 ພັນ ຖົງ 10 ພັນເຈົ້າ ເອົາເລີຍນີ້ ນີ້ ເອົາ ຊິຊື້ຊ່ອຍ ໂດຍ ຊື້ຊ່ອຍ ຢ່າແລ່ນໜີເດີ ຊື້ເບິດນີ້ບໍ່? ຮະ ຊື້ເບິດນີ້ເລີຍເນາະ ບໍ່ ເອົາຖົງໜຶ່ງພໍດີແຫຼະ ສາມຄົນ ໂອ້ຍ ພີ່ນ້ອງ ພໍດີຜູ້ສາວກໍມາຂາຍເຄື່ອງກະທຶກຢູ່ນີ້ ເອົາສອງຖົງເລີຍເນາະອ້າຍ ສອງຖົງບໍ່? ເອີ ໄດ້ ໄດ້ ເອົາ ອຸດໜູນໃຫ້ຊະ ໂດຍ ຂອບໃຈເດີ ບໍ່ແມ່ນຜູ້ອື່ນດອກ ພີ່ນ້ອງເອີຍເນາະ ພໍດີເປັນນ້ອງສາວຂອງບ່າວແກ້ວເອງເນາະ ເປັນນ້ອງຮັກນ້ອງແພງນີ້ລະ ໂດຍ ເອົາລະແມ່ ຕອນກິນເອົາ ກິນບໍ່? ກິນແລ້ວ ຂອບໃຈເດີ ກິນ ກິນ ພໍດີປີ້ງປາຕົວນີ້ນະ ຍັງບໍ່ທັນສຸກຊ້ຳ ພໍດີກິນເຂົ້າແລ້ວກໍຊິໄດ້ອອກເມືອ ພີ່ນ້ອງເອີຍເນາະ. ສາລີກໍງາມ ສາລີເດີ ມາເດີ ມາເດີ ຂາຍເລ່ເດີ ບັດນີ້ນະ ຖົງ 5000 ກີບ. ໂອ້ ບໍ່ແມ່ນ 10000 ຄືເກົ່າຫັ້ນລະ ສາມໝາກ 10 ພີ່ນ້ອງເອີຍເນາະ ພໍດີສາມໝາກ 10 ແຊບ. ຊີມເບິ່ງດູຫັ້ນ ສາລີຊອງແຊບບໍ່? ອະລ່ອຍມາກ. ນ້ອງວ່າແລ້ວແຊບ ນ້ອງຕົ້ມໃສ່ກັບມື. ມາເດີ ມາເດີ ຕົ້ມເອງບໍ່ນີ້? ໂດຍ. ຕົ້ມເອງ ຄັກເນາະ. ແຊບ. ສາລີກໍງາມຄືຄົນເດີພີ່ນ້ອງເອີຍ. ໂອ້ ຄົນສາລີ ຍັງໂສດ ໂສດ ໂສດ ພໍດີສາມສາວໂສດເບິດ. ຣີວິວນ້ອງຕິນີ້. ມາສຳພາດ ເອົາ ຄືປຸບລະ ຄັນປຸບລະບໍ່ຊື້ໃຫ້ກິນເດີ. ບໍ່ເປັນຫຍັງເດີ ມານັ່ງ ບໍ່ຢາກເຂົ້າກ້ອງຫຼາຍ. ຂາຍຫຍັງຫັ້ນນະ? ນະ ຂາຍຫຍັງ? ກິນແມ່ ກິນໂລດ. ໂອ້ຍ ອ້າຍຊື້ໃຫ້ກິນຈົນແມ່ ແຕ່ວ່າໄດ້ຍອມແລ້ວ ແຕ່ບັດນີ້ຈົນອີ່ມແລ້ວ. ຂ້ອຍກໍຢ້ານກ້ອງເນາະ ພີ່ນ້ອງເນາະ ພໍດີບໍ່ເຄີຍເຂົ້າ. ຢ້ານກ້ອງເດ້. ຢ້ານຕະຫຼອດ. ກ້ອງແຕກ ພີ່ນ້ອງ. ຢ້ານກ້ອງແຕກ. ນັ່ງໂລດນະ ບໍ່ຢ້ານກໍໄດ້ ດຽວຊິຕໍ່ຜູ້ບ່າວໃຫ້ເລີຍ. ຈະແມ່ນຜິວງາມແທ້ ຕໍ່ໃຫ້ເດີ. ຜິວດຳຍັງບໍ່ລຸກ. ໂສດເດ້. ໂສດບໍ່? ເປີດໜ້າໃຫ້ເບິ່ງດູ ເອົ້າ ເປີດໜ້າ FC ເບິ່ງ ເອົ້າ. ເອົາຍັງບໍ່? ເອົ້າ. ເຂົ້າຈີ່ເນາະ. ໂດຍ ເອົາຈັກກ້ອນ? ເອົາເຂົ້າຈີ່ໃສ່ນົມ ເອົາ. ໂອ້ ງົວກໍມາຊື້ນຳແຫຼະ ງົວກໍໄດ້. ພໍດີງົວກໍຢາກເຂົ້າ. ຂາຍເຂົ້າຈີ່ຈ້າ. ໄວໆ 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 ລູກຄ້າຢາກເຂົ້າແລ້ວ. ເບິ່ງລູກເບິ່ງຫຼານເດີເດີ. ໃສ່ນົມຫຼາຍໆໃຫ້ເພິ່ນເດີ. ໂດຍ ເຂົ້າຈີ່ກອບໆ. ເຂົ້າຈີ່ກອບ. ມັນກໍຂຶ້ນກໍມັນຂຶ້ນ. ກະດຽວໝູຂຽບກອບ. ໝູຂຽບກະກອບຄືດຽວ. ລະວັງໄດ້ງົວມາກິນເຂົ້າລະ. ເອົາຈັກກ້ອນກໍໄດ້ ກ້ອນດຽວບໍ່? ສອງ ສອງກ້ອນເນາະ. ເອົາສອງກ້ອນ. ອະລ່ອຍມາກ. ມາເດີ ຂາຍເລ່ແລ້ວເດີ ສອງກ້ອນ 10000. ລາວໄດ້ປາຄໍ່ແລ້ວ ລາວກໍເມືອເນາະ. ລາວໂຊກດີໄດ້ປາຄໍ່ໃຫຍ່ນະ. ໂອ້ ບັນຍາກາດມື້ນີ້ຝົນຊິຕົກແລ້ວ ຊິໄດ້ກັບແລ້ວບັດນີ້ ກິນເຂົ້າແລ້ວກໍກັບ ເມືອອາບນ້ຳຢູ່ເຮືອນ. ໄປ ພໍໄດ້ຂາຍຢູ່ບໍ່? ຂາຍໄດ້ຫຼາຍແລ້ວບໍ່? ຢ່າສູບເດ້. ໝົດແລ້ວ. ຊິໝົດແລ້ວເນາະ. ມາໄວໆເດີ ມາປ້າເຮົາ. ອີແມ່ຍັງບໍ່ຂຶ້ນເນາະ. ໂອ້ ຍັງຕຶກສະດຸງຢູ່. ນີ້ລະຂາຍ ສາລີກໍຂາຍເດີ. ຂາຍເບິດ. ຜູ້ສາວເດ້ສາ ບໍ່ຂາຍບໍ່? ຜູ້ສາວກໍຂາຍ ໂລລະລ້ານ. ຜູ້ສາວກໍຂາຍເດີ ໂລລະລ້ານ. ໂລລະລ້ານ. ເດີ. ບໍ່ຄືຊີ້ນໝູເນາະ. ໂລລະລ້ານ. ອັນນີ້ເຫັນ ບໍ່ໄດ້ແລ້ວ ເຫັນຢູ່ ຊູມລອຍມັນກໍເຫັນເຕັມແຕ່ລະເບວເລີຍ. ໂອ້ ປ້າ ລົມພຶດລົມພັດເລີຍ. ປາຄໍ່ເນາະ ປາໂດຕິ. ປາໂດ. ສຸກແລ້ວບໍ່? ສຸກແລ້ວ ສຸກແລ້ວ. ໂອ້ ແບບອ່ອຍໆ ອ່ອຍໆເລີຍ. ອ້າຍ ເຕັມອ່ອຍໆເລີຍ. ພໍແລ້ວບັດນີ້ ພໍ ໄປກິນເຂົ້າບັດນີ້. ມາເດີພີ່ນ້ອງເດີ ກິນເຂົ້າເດີ. ເອີຍ ປາເກົ່າຍັງມາໂຊອີກ. ຂ້ອຍເອົາມາໃໝ່ໆແລ້ວກໍຕຸກກິນ. ຖ້າເອົານຳອີ່ແມ່ບໍ່? ມາເດີ ໄປ ເຂົ້າໄປບັດນີ້. ນັ່ງລົງ ນັ່ງລົງ. ຈ້າ. ໄປແມ່ ໄປ ເຂົ້າໄປ. ມາເດີ ມາເດີ. ປ່າຢູ່ດອນ ຢູ່ປ່າຢູ່ດອນ. ກິນຢູ່ ໄຂ່ຢູ່ ນ້ອງສະ ໂອ້ຍ ແມ່ນຫຍັງຫັ້ນນະ ປະໂລປຸດເລີຍ. ມາ ເຂົ້າມາ. ໂຕ ພີ່ນ້ອງເອີຍ ເຂົ້າ ມາເດີ ກິນເຂົ້າ ກິນເຂົ້າ. ປີ້ງປາທຳມະຊາດ ປາຫຍັງອັນນີ້ ຮູ້ບໍ່? ກິນໂລດເຈົ້ານັ້ນ ລາວຍັງໄມ່ຫິວ. ໂອ້ ເພິ່ນກິນນົມນີ້ ກິນປາຈ້າ. ນັ່ງ ນັ່ງນີ້ ໂອ້ຍ ນີ້ຫຍັບໄດ້ນີ້. ບັງເລີຍ. ປາເຂົ້າ ປາທອງ ແຮງບັງກ້ອງແຮງ ເອົາມາໃສ່. ໂອ້ຍ ຢ່າເວົ້າຈັ່ງຊັ້ນ. ນັ່ງລົງ ປາ ໄປເພາະກິນເຂົ້າ ໄປ. ບໍ່ມີແຈ່ວບໍ່? ໂອ້ຍ ພໍດີແຫຼະ ບ່າຍໂມງນະ. ແມ່ນບໍ່? ຫຶ? ແດດ 12 ໂມງ ເອີຍ 29 ນາທີ. ໄລ່ວ່າ 30 ເລີຍເຄິ່ງແລ້ວ ເຄິ່ງແລ້ວ. ມີນ້ຳກ້ອນ. ແຊບ. ມັນຈະຊື້ນຳລາວໄດ້ນ້ຳກ້ອນ. ມາເດີ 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 ກິນເຂົ້າ. ຂາຍຫຍັງ? ກິນ ກິນ ອ້ອຍບໍ່? ອຸ້ຍ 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 ເຮີ້ຍ ເຮີ້ຍ ກິນເຂົ້າແລ້ວ ມົວຊິກິນເອົາໂທລະສັບມັນ. ປາທຳມະຊາດ. ແຊບບໍ່? ກິນໝາກໂທ ກິນແຊບ. ກຽບໝູ ຈະໄດ້ບໍ່ມີຕຳເນາະ. ບ້ານແມ່ເຖົ້າເຈົ້າ ບ້ານແມ່ຍ່າເຈົ້າ. ໂທ ກິນໝາກໂທ. ບ້ານແມ່ຍ່າຂ້ອຍໝາກໂທ. ໂທລະສັບ. ແຊບ ແຊບເນາະ ບໍ່ແຊບ ແຊບເອົາເດີ. ໃຫ້ອ້າຍປ້ອນບໍ່? ບໍ່ຍອມເດີ. ຍອມບໍ່? ຍອມ ຍອມ. ບໍ່ປ້ອນດອກ ໃຫຍ່ແລ້ວ. ຍັງນ້ອຍຄືເກົ່າ ຊິປ້ອນໃຫ້ຢູ່. ໃຫຍ່ແລ້ວ ນີ້ໃຫຍ່ແລ້ວ. ມຸດນ້ຳຈົນຕາແດງ ແມ່ນບໍ່? ຕາແດງບໍ່? ຮ້ອນເລີຍ. ກິນ ແຊບ. ແດດໄດ້ເພາະ ບໍ່ເປັນຫຍັງ ມັນໜາວຢູ່. ໂອ້ ລາວໜາວ. ຖ້າເກີດຂຶ້ນໄປຊິ ເຕະນອກ ໜາວ. ງັບໄປທາງນັ້ນ ແມ່ນທາງພຸ້ນ ລູກອຸ່ນເຕົ້າແລ້ວບັດນີ້. ກິນເຂົ້າປ່າ. ໂອ້ ແມ່ກໍໄດ້ຫຼາຍເຕີບ. ປາໂທ້ ໄດ້ຫຼາຍບໍ່ ພິລຶກນະ. ພີ່ຍ່າງມາ ພີ່ຍ່າງມາທາງກ້ອງ. ແຊບເນາະ. ມາພີ່ ປາໂທ້ ປາທະດຸງອີແມ່ເອີຍ. ຈະໄດ້ກິນມື້ນີ້ ແມ່ຍ່າງມາພີ້ກະບໍ່ ນ້ຳນະ. ແມ່ເອີຍ ເຮັດຈັ່ງໃດກິນນະແມ່? ແມ່ເຮືອຕາກແຫ້ງ. ຫຶ? ປີ້ງ ປີ້ງບໍ່? ເຂົ້າໄປ ກິນເຂົ້າ. ພັດບັກສາລີງາມໆຢູ່ແມ່ກະ. ກິນໄດ້ທັງປາ ປາສະດຸກເດີ ປາສະດຸກ ໂອ້ ປາໂຕໃຫຍ່ນີ້ ປາສະດຸກ. ພໍດີແຫຼະ ເມືອກ້ອຍມື້ແລງ ເມືອກ້ອຍມື້ແລງ. ສາມີຈົ່ມຢາກກິນກ້ອຍ. ໃຜ? ສາມີ ປາກະບອກ ປາໄຂ່ເນາະ ຍາມນີ້ນະ. ສາມີຢາກກິນກ້ອຍ ກໍຊິກ້ອຍໃຫ້ກິນເດີເຈົ້າ. ໃຜຊິກ້ອຍໃຫ້ກິນ? ຂ້ອຍເດີ. ໄດ້ ໄດ້. ໂອ້ ຄັກເນາະ. ຂ້ອຍເປັນຄົນຄົວ ເປັນຄົນກ້ອຍໃຫ້ກິນເດີ. ຂ້ອຍຊິນອນຖ້າ. ຕ້ອງຊ່ວຍດ້ວຍນະ. ນອນຖ້າຢ່າຮ້າຍໄດ໋ ບັດສຸກແລ້ວກະ ຊິເອີ້ນດອກ. ບໍ່ເອີ້ນກະຊິລຸກດອກ. ອ່ານມາຝາກ ໝາກຖົ່ວເບີເກັບມັນມາກິນເຂົ້າ. ຫຶ? ໝາກຖົ່ວຢູ່ສວນນີ້. ມັນເຖົ້າແລ້ວ ມັນບໍ່ໄດ້ກິນເຫຼົ້າ. ຍັງໄດ້ຢູ່ເດ້. ປາຫຍັງ? ປາປາກເນາະ. ປາປຸກ. ປາປຸກ. ປາກະບອກເຊ. ບໍ່ແມ່ນປາກະບອກເລີຍ. ໂອ້ ເຮົາມາຊິເອົາວິວຄັກໆງາມ ໆ. ວິວບໍ່? ເອົາເລີຍ. ຍັງກໍສອງຫ້າ ກິນເດີ ກິນເດີ ກິນມັນແຊບໆ ກິນຢູ່ ຢູ່ປ່າ ຢູ່ດອນ ກິນຢູ່ໜອງ ແຊບ. ຊິນອນ 95010. ຕົວກັນນອນ. ເຫວນະ ລະວັງໄດ້ກິນປານີ້ ຄາຄໍເດີ. ເຫວກັບບໍ່ເຫວ. ມັນຫ່ຽວ ມັນເຖົ້າແລ້ວ ນ້ຳບໍ່ພໍ. ບໍ່ເຫັນເຫຼືອງຕາ ນ້ຳເ ຫຼືອງຕາບໍ່ເຫັນຈ້ະ. ເມືອບໍ່ຈ່ອຍເອີຍ ຈ່ອຍ. ເຫຼືອງຕາ ເປັນໜ້າເຮົາເພີເວີຢູ່ ຍັງຖ່າຍຜູ້ດຽວ ຢູ່ວັງນັ້ນ ວັງໃດ? ຄົນຢາກຈະວ່າຄົນຢູ່ກໍຄື ຄົນມາບໍ່ຫຼາຍ ປາບໍ່ແຕກ. ຢູ່ວັງນັ້ນ ນ້ຳບາງກິໂລ ຄົນຕົວໄປເດີ. ຈະເບິ່ງເດີ ເຂົາເອົາຈົນຮອດຄ່ຳເດ້ ຈັກໜ້ອຍນີ້ເນາະ. ຄ່ຳ ເຂົາເອົາມອງໄດ້ລົງຈັ່ງນັ້ນເນາະ. ມອງ ເຂົາເອົາມາໃສ່ ມອງລົງລະບາດເຂົາ ມອງຂວດເອົາ. ລືມເອົາຕອນມັນປີ້ງປາຫຼາຍໆ. ບໍ່ ເຂົາຈະກ້ອຍແລ້ວກຸ້ງ ຫ່າງກວ່າບາດລະ 10 ຂວດບໍ່? ອັນນີ້ ເຂົາເຈົ້າແມ່ໄດ້ລົງກວດເອົາ. ໂອ້ຍ ຄັກແລ້ວເຮົາລົງ ຈົມນ້ຳບຸບໆໆ. ຂະໜາດຢູ່ເຊໂປນ ຈອບຢູ່ຕະຫຼາດ ຈອບບາງກຸ້ງກໍມີ. ເອີ ແຍງເຮົາມາ ຢາກກິນ ໄດ້ແຕ່ຈອບ ມາທາງນັ້ນນະ ແຍງເຮົາຍາວໆນະ ແຍງຍາວໆໃຫຍ່ ມາ ທາງກ້ອງໜ້າເລີຍນະ. ເອັບເບວ ໜຶ່ງ ສອງ ສາມ. ແມ່ນວ່າກຸ້ງຕະຫຼາດ ແມ່ນກຸ້ງໂຮງງານນ້ຳຕານບໍ່ຢາກ ນ້ຳມັນສະອາດ. ເຫັນແຕ່ສອງສາມຄົນ ຍັງມີຜູ້ເຫັນນະ ເຫັນກະຢ່າ ຄົນຢ້ານກ້ອງ. ເຂົາໃສ່ໂຮງງານ ເຂົາໃສ່ໝອກເປືອກໂຮງງານ ໃນ ກິນແລ້ວກະອີ່ມ. ມີແຕ່ເມຍກັບລູກ ມື້ແລງຄືເມືອ ແລ້ວເຂົາເມືອວ່າມື້ແລງ. ຮະ? ມື້ແລງເມືອບໍ່? ເມືອບ້ານ ຟັງເບິ່ງກ່ອນ. ເມືອຕ້ອງກິນນ້ຳ. ບໍ່ເຫັນອີນາງເມ. ໂອ້ ກໍປ້າຢູ່ຕູ້ກໍໄດ້ ມື້ອື່ນກໍເມືອ. ລູກກໍມື້ອື່ນເມືອ ນາງເມ ໄປວຽກ. ເອົາໄວ້ ຖ່າຍ ບໍ່ຖ່າຍ ນຳເຂົ້າບໍ່ຄ່ຳ. ຄົນງາມ ມືດຳເລີຍ ມັນຄອບຄົວ. ອັນງົວກໍຈະກິນຮອດປາເນາະ ນັ້ນເນາະ. ຄັບ ໃຫ້ມັນກິນແດ່ປານະ. ເຮົາກຳລັງກະກຽມເມືອພີ່ນ້ອງເນາະ ພໍດີຜູ້ຍັງເອົາກະເອົາ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີກິນເຂົ້າແລ້ວ ແລ້ວກະອີ່ມແລ້ວພີ່ນ້ອງເອີຍເນາະ ກະບ່າວແກ້ວຊິຂໍໂຕເດີນທາງແລ້ວ. ໄດ້ຢູ່ບໍ່ອ້າຍເພັດ? ໄດ້ຫຼາຍບໍ່? ໄປແມ່ກິນເຂົ້າ. ໂຕ ມາຜູ້ດຽວບໍ່ນີ້? ພໍ່ເຖົ້າ ພໍ່ເຖົ້າ. ພໍດີເຮົາກໍຊິກັບເມືອແລ້ວເດີ ອ້າຍເພັດເດີ. ມັນກະສວຍແລ້ວ ຊິໄປຕໍ່ ມາກັບອີ່ແມ່ ແລ້ວກະນ້ອງໆແດ່ ສີ່ຫ້າຄົນນີ້ລະ ປະມານນັ້ນ. ເດ້ ເພິ່ນກຳລັງກິນເຂົ້າ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວກໍຊິຂໍໂຕເດີນທາງ. ຂອບອົກຂອບຄຸນທາງ FC ເບິດສູ່ຄູ່ສູ່ຄົນທີ່ຝາກຕິດຕາມ ແລ້ວກະຂໍຂອບໃຈເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ອາຍຸໝັ້ນຂວັນຍືນ ຕະຫຼອດປີຕະຫຼອດໄປ. ໂດຍ ບາຍບາຍ.